ປະທານປະເທດລາວ ຮ່ວມລົງນາມສົນທິສັນຍາວ່າດ້ວຍການຕ້ານອາຊະຍາກຳທາງໄຊເບີ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ທ່ານ ທອງລຸນ ສີສຸລິດ ປະທານປະເທດ ໄດ້ນຳພາຄະນະຜູ້ແທນຂັ້ນສູງຂອງລາວ ເຂົ້າຮ່ວມພິທີລົງນາມສົນທິສັນຍາອົງການສະຫະປະຊາຊາດ ວ່າດ້ວຍການຕ້ານອາຊະຍາກຳທາງໄຊເບີ ແລະ ກອງປະຊຸມສາກົນລະດັບສູງ ໃນລະຫວ່າງວັນທີ 25 ຫາ 26 ຕຸລາ 2025 ຜ່ານມາ ທີ່ນະຄອນຫຼວງຮ່າໂນ້ຍ ສສ ຫວຽດນາມ. ປະທານປະເທດຫວຽດນາມໄດ້ກ່າວເປີດພິທີກອງປະຊຸມຄັ້ງສຳຄັນດັ່ງກ່າວ ໂດຍຍົກໃຫ້ເຫັນຄວາມໝາຍຄວາມສຳຄັນຂອງສົນທິສັນຍາອົງການສະຫະປະຊາຊາດ ວ່າດ້ວຍການຕ້ານອາຊະຍາກຳທາງໄຊເບີ ເປັນການສະແດງໃຫ້ເຫັນເຖິງຄວາມສາມັກຄີເປັນເອກະພາບຂອງບັນດາປະເທດສະມາຊິກອົງການ ສປຊ ໃນການສ້າງສະພາບແວດລ້ອມທາງໄຊເບີທີ່ມີຄວາມປອດໄພ, ມີສະຖຽນລະພາບ ແລະ ຮັບໃຊ້ຜົນປະໂຫຍດດ້ານການພັດທະນາທີ່ຍືນຍົງ. ການຮັກສາຄວາມປອດໄພທາງໄຊເບີ ປຽບເໝືອນການປົກປ້ອງອຳນາດອະທິປະໄຕ ແລະ ຜົນປະໂຫຍດແຫ່ງຊາດ ທີ່ຕິດພັນໂດຍກົງກັບການພັດທະນາແບບຍືນຍົງ. ສະນັ້ນ, ຈຶ່ງຮຽກຮ້ອງໃຫ້ມີການຄຸ້ມຄອງທີ່ດີ, ເປັນລະບົບ, ມີຄວາມປອດໄພ ແລະ ສາມາດເຊື່ອຖືໄດ້. ພິທີລົງນາມຈັດຂຶ້ນຢູ່ຫວຽດນາມຄັ້ງນີ້ ມີຫຼາຍກວ່າ 110 ປະເທດເຂົ້າຮ່ວມ. ໃນໂອກາດນີ້ ມີ 63 ປະເທດ ແລະ ສະຫະພາບເອີຣົບ ໄດ້ຮ່ວມລົງນາມໃນສົນທິສັນຍາດັ່ງກ່າວ, ເປັນການສະແດງໃຫ້ເຫັນເຖິງຄວາມມຸ່ງມາດປາດຖະໜາຂອງອົງຄະນະຍາດສາກົນ ໃນການຮ່ວມມືກັນເພື່ອສະກັດກັ້ນ ແລະ ຕ້ານອາຊະຍາກຳທາງໄຊເບີ. ໃນພິທີຄັ້ງນີ້, ທ່ານ ພົນເອກ ວິໄລ ຫຼ້າຄຳຟອງ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ຕາງໜ້າໃຫ້ລັດຖະບານລາວລົງນາມໃນສົນທິສັນຍາດັ່ງກ່າວ, ພ້ອມທັງມີຄຳເຫັນໃນກອງປະຊຸມຂັ້ນສູງ, ໂດຍໄດ້ສະແດງຄວາມຊົມເຊີຍຕໍ່ລັດຖະບານຫວຽດນາມ ທີ່ເປັນເຈົ້າການຕະຫຼອດຂະບວນຮ່າງສົນທິສັນຍາສະບັບນີ້, ໂດຍເລີ່ມແຕ່ປີ 2019 ເປັນຕົ້ນມາ, ພ້ອມທັງເປັນເຈົ້າພາບຈັດພິທີລົງນາມ, ເຊິ່ງເປັນເຄື່ອງມືດ້ານກົດໝາຍສາກົນ ເພື່ອຕ້ານອາຊະຍາກຳທາງໄຊເບີ. ເຫດການດັ່ງກ່າວ ເປັນການພິສູດໃຫ້ເຫັນເຖິງຄວາມເຊື່ອໝັ້ນຂອງວົງຄະນະຍາດສາກົນ ທີ່ມີຕໍ່ປະເທດເພື່ອນມິດອາຊຽນ, ສອດຄ່ອງກັບຍຸດທະສາດວ່າດ້ວຍການຫັນເປັນດິຈິຕອນຂອງພາກພື້ນ ແລະ ສະແດງໃຫ້ເຫັນເຖິງຄວາມຕັດສິນໃຈຮ່ວມກັນຂອງວົງຄະນະຍາດສາກົນ ໃນການສົ່ງເສີມການນຳໃຊ້ເຕັກໂນໂລຊີຂໍ້ມູນຂ່າວສານ ແລະ ການສື່ສານທີ່ມີຄວາມປອດໄພ ເພື່ອຮັບໃຊ້ການພັດທະນາເສດຖະກິດສັງຄົມ, ພ້ອມທັງຮ່ວມສະກັດກັ້ນອາຊະຍາກຳທາງໄຊເບີ, ຮັບປະກັນຄວາມໝັ້ນຄົງຂອງບັນດາປະເທດໃນພາກພື້ນ ແລະ ໃນໂລກ. ສົນທິສັນຍາອົງການສະຫະປະຊາຊາດວ່າດ້ວຍການຕ້ານອາຊະຍາກຳທາງໄຊເບີ ເປັນຜົນມາຈາກການເຈລະຈາແບບເປີດກວ້າງຂອງຄະນະກຳມະການລະຫວ່າງລັດຖະບານ ເພື່ອສ້າງສົນທິສັນຍາສາກົນ ພາຍໃຕ້ຂອບສະມັດຊາໃຫຍ່ອົງການ ສປຊ ໂດຍການເຂົ້າຮ່ວມຂອງບັນດາປະເທດສະມາຊິກທັງໝົດຂອງອົງການ ສປຊ ລວມທັງລາວ, ໂດຍຈັດຕັ້ງການເຈລະຈາທາງການລວມທັງໝົດແປດຄັ້ງ, ຈົນສາມາດຮັບຮອງເອົາເນື້ອໃນຂອງສົນທິສັນຍາຢ່າງເປັນເອກະສັນໃນປີ 2024. ການເຂົ້າຮ່ວມໃນພິທີລົງນາມສົນທິສັນຍາ ສປຊ ວ່າດ້ວຍການຕ້ານອາຊະຍາກຳທາງໄຊເບີ ແລະ ກອງປະຊຸມສາກົນລະດັບສູງຂອງການນຳສູງສຸດຂອງລາວຄັ້ງນີ້ ສະແດງໃຫ້ເຫັນເຖິງເຈດຕະນາລົມທາງການເມືອງ ເພື່ອສ້າງພື້ນຖານດ້ານກົດໝາຍທີ່ສຳຄັນ ເພື່ອຮັບປະກັນໃຫ້ການນຳໃຊ້ເຕັກໂນໂລຊີຂໍ້ມູນຂ່າວສານ ແລະ ການສື່ສານ ຮັບໃຊ້ຜົນປະໂຫຍດທາງດ້ານເສດຖະກິດ, ການຄ້າ, ການລົງທຶນ, ສົ່ງເສີມການທ່ອງທ່ຽວ ແລະ ຮັບປະກັນຄວາມປອດໄພໃຫ້ປະຊາຊົນ. ພ້ອມນີ້ຍັງເປັນການສົ່ງເສີມຄວາມສຳຄັນຂອງວຽກງານຫັນເປັນດິຈິຕອນ, ເຊິ່ງເປັນໜຶ່ງໃນບຸລິມະສິດແຫ່ງຊາດ ເພື່ອຂັບເຄື່ອນການພັດທະນາເສດຖະກິດສັງຄົມ ແລະ ບັນລຸເປົ້າໝາຍການພັດທະນາແບບຍືນຍົງ, ລວມທັງການສ້າງສະພາບແວດລ້ອມທີ່ມີຄວາມປອດໄພຈາກອາຊະຍາກຳທາງໄຊເບີ. ສຳລັບລາວ ເປັນໜຶ່ງໃນບັນດາປະເທດສະມາຊິກອົງການ ສປຊ ທີ່ໄດ້ລົງນາມຕໍ່ສົນທິສັນຍາສະບັບນີ້, ຈະເປັນພື້ນຖານສຳຄັນໃຫ້ແກ່ການສ້າງ ແລະ ປັບປຸງບັນດາລະບຽບການ ແລະ ກົດໝາຍພາຍໃນປະເທດທີ່ມີຢູ່ໃຫ້ສອດຄ່ອງ ເພື່ອສະໜັບສະໜູນຂອບການຮ່ວມມືລະດັບພາກພື້ນ ແລະ ສາກົນ, ແນໃສ່ໃຫ້ສາມາດປົກປ້ອງສິດຜົນປະໂຫຍດອັນຊອບທຳຂອງປະຊາຊົນລາວ ຈາກໄພຂົ່ມຂູ່ທາງໄຊເບີ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.